ມາທຸກຄົນ, ຄິມຈະມາສອນທຸກຄົນເນາະ ຕັ້ງຈີເມວງ່າຍໆເລີຍທຸກຄົນ. ຂັ້ນຕອນແລກເນາະ ໃຫ້ທຸກຄົນເຂົ້າໄປທີ່ຈີເມວເນາະ ຫຼືວ່າເປີດຈີເມວຂຶ້ນມາເນາະ, ແລ້ວຫຼັງຈາກນັ້ນໃຫ້ກົດເຂົ້າໄປ ແລ້ວຈະເຫັນໂປຣໄຟລ໌ຂ້າງເທິງເນາະ, ໃຫ້ກົດເຂົ້າໄປຄຳວ່າເພີ່ມບັນຊີອື່ນເນາະ. ຫຼັງຈາກນັ້ນມັນຈະຂຶ້ນມາໜ້າຕ່າງນີ້ ແລ້ວໃຫ້ທຸກຄົນກົດເຂົ້າໄປຄຳວ່າກູເກີນເນາະ. ກົດເຂົ້າໄປທີ່ວ່າກູເກີນແລ້ວເນາະ, ມັນຈະຂຽນຄຳວ່າອີເມວ ຫຼື ໂທລະສັບ, ເຮົາຈະບໍ່ກົດເນາະ, ເຮົາຈະກົດວ່າສ້າງບັນຊີເນາະ ຫຼືວ່າສຳລັບການໃຊ້ງານສ່ວນຕົວຂອງฉัນເນາະ. ໃຫ້ທຸກຄົນກົດເຂົ້າໄປໂຕນີ້ເລີຍເນາະ. ຫຼັງຈາກທີ່ວ່າເຂົ້າມາໃນໜ້າຕ່າງນີ້ແລ້ວເນາະ, ໃຫ້ທຸກຄົນປ້ອນຊື່ ແລ້ວນາມສະກຸນເນາະ ເປັນພາສາອັງກິດເນາະ. ຫຼັງຈາກນັ້ນໃຫ້ກົດຖັດໄປເນາະ. ໄປ ຫຼັງຈາກນັ້ນມັນຈະຂຶ້ນມາໜ້າຕ່າງນີ້ແລ້ວ ໃຫ້ເຮົາຕື່ມໃສ່ວັນເດືອນປີເກີດ ຫຼືວ່າເພດ. ຫຼັງຈາກນັ້ນໃຫ້ກົດຖັດໄປອີກຄັ້ງໜຶ່ງ. ເຂົ້າມານີ້ເນາະ ມັນຈະມີຈີເມວທີ່ວ່າສ້າງໃຫ້ເຮົາແລ້ວເນາະ ສອງອັນເນາະ ຫຼືວ່າເຮົາຈະສ້າງທີ່ຢູ່ຈີເມວຂອງຄຸນເອງ ຫຼືວ່າສ້າງເອງນັ້ນແຫຼະເນາະທຸກຄົນ. ແຕ່ວ່າຄິມຈະເອົາໂຕທີ່ຈີເມວສ້າງໄວ້ໃຫ້ເນາະ ໂຕນີ້ເນາະ. ຄິມຈະກົດເອົາໂຕເທິງສຸດເລີຍເນາະທຸກຄົນເນາະ. ຫຼັງຈາກນັ້ນຄິມຈະກົດຖັດໄປເນາະ. ເຂົ້າມາໃນໜ້າຕ່າງນີ້ແລ້ວເນາະ ມັນຈະໃຫ້ເຮົາສ້າງລະຫັດຈີເມວ ເພື່ອໃຫ້ປອດໄພເນາະທຸກຄົນເນາະ. ຫຼັງຈາກນັ້ນເຮົາເຂົ້າມາໃນໜ້ານີ້ແລ້ວ ເຮົາຈະກົດຖັດໄປອີກຮອບໜຶ່ງເນາະທຸກຄົນ. ແລ້ວເລື່ອນລົງໄປດ້ານລຸ່ມເນາະ ມັນຈະຂຽນຄຳວ່າ ฉัນຍອມຮັບເນາະ ຫຼືວ່າຍອມຮັບນັ້ນເອງເນາະ. ໃຫ້ທຸກຄົນກົດເຂົ້າໄປທີ່ໂຕນີ້ເລີຍ ແລ້ວລໍຖ້າແປັບໜຶ່ງເນາະທຸກຄົນເນາະ. ຫຼັງຈາກນັ້ນຈະເຂົ້າມາໃນໜ້າຕ່າງນີ້ ຖືວ່າສ້າງຈີເມວສຳເລັດແລ້ວ.